ເຄເນາະ, ເຮົາມາເບິ່ງຂໍ້ທີ 38 ແລະ 39 ຂອງບົດເສັງຈົບຊັ້ນ ມ.4 ວິຊາທຳມະສາດ ໃນສົກຮຽນ 2023-2024 ເນາະ ແລະ ເຊິ່ງຂໍ້ 38 ນີ້ກໍຈະເປັນເລື່ອງຂອງເລນ ກັບ 39 ນີ້ຈະເປັນເລື່ອງຂອງເລນຄືກັນ, ແຕ່ວ່າ 38 ນີ້ໄດ້ຕອບເອົາເທົ່ານັ້ນເນາະ, ເປັນຄ່າທີ່ເຮົາຕ້ອງໄດ້ຈື່. ຄືຄັນຖາມ ເພິ່ນຖາມມາວ່າ ຄົນສາຍຕາປົກກະຕິເບິ່ງວັດຖຸເຫັນແຈ້ງຊັດເຈນ ໃກ້ທີ່ສຸດເນາະ, ໃກ້ສຸດຫັ້ນແຫຼະແມ່ນເທົ່າໃດ? ອັນນີ້ມັນຈະມີທິດສະດີຢູ່ໃນປຶ້ມແບບຮຽນແລ້ວເນາະ, ໃຜທີ່ອ່ານກໍຄືຕ້ອງໄດ້ຮູ້ເລີຍວ່າມັນເທົ່າໃດ. ຢູ່ໃນຕາມທິດສະດີຫັ້ນແຫຼະ ອາຈານຈະເຫັນມັກມີສ່ວນຫຼາຍກໍຈະຄື ໄລຍະທີ່ເຮົາເບິ່ງເຫັນໃກ້ທີ່ສຸດ ທີ່ວ່າຍັງເຫັນຊັດເຈນຫັ້ນນະ ມັນຈະມີຢູ່ 25 ເນາະ, 25 ຫາ 30 ຊັງຕີໃນນີ້ແຫຼະເນາະ. ແຕ່ຖ້າຄຳຖາມອອກມາເປັນຄຳຖາມແບບນີ້ ເຮົາຕ້ອງເລືອກ 25 ເທົ່ານັ້ນເນາະ, ເຖິງວ່າຈະມີຄຳຕອບເປັນ 30 ແດ່ ມີ 25 ແດ່ ເຮົາຕ້ອງເລືອກ 25 ເປັນຄຳຕອບທີ່ຖືກເນາະ, ເພື່ອ ຄື 25 ເປັນຄ່ານ້ອຍກວ່າໝູ່ ຄືຄ່າເຫັນໃກ້ສຸດແລ້ວເນາະ 25 ເນາະ. ສະນັ້ນ ຢູ່ໃນຂໍ້ 38 ກໍຄືຄຳຕອບຈະເປັນ 25. ໃຜທີ່ເບິ່ງບົດຮຽນອ່ານກໍຈະຮູ້ເລີຍເນາະ, ເຊິ່ງຕົວອື່ນນີ້ກໍມາບໍ່ມີຢູ່ໃນບົດຮຽນຫັ້ນແຫຼະ ທີ່ຕາເຮົາເບິ່ງຈະບໍ່ມີຄ່າພວກນີ້ເນາະ, ພວກນີ້ຈະບໍ່ມີ. ສະນັ້ນມີແຕ່ 25 ຄຳຕອບທີ່ຖືກເນາະ. ອັນນີ້ 39 ວັດຖຸສູງ 2 ແມັດ 2 ຊັງຕີເນາະ ຂໍອະໄພ, ວາງຕັ້ງສາກກັບແກນຕົ້ນຂອງເລນເນາະ, ເລນນີ້ເປັນເລນສວດ ຢູ່ຫ່າງຈາກເລນເນາະ, ຫ່າງຈາກເລນໄລຍະ 20 ຊັງຕີ. ຮູບທີ່ເກີດຂຶ້ນເປັນຮູບຈິງ, ເຮົາຮູ້ວ່າເປັນຮູບຈິງແລ້ວ ຢູ່ຫ່າງຈາກເລນນີ້ເປັນ 50 ຊັງຕີ. ລວງສູງຂອງຮູບແມ່ນເທົ່າໃດ? ອັນນີ້ເນາະ ລວງສູງຂອງຮູບແມ່ນເທົ່າໃດ? ສະນັ້ນຂໍ້ນີ້ເຮົາຈະໄດ້ໄປແກ້ເນາະ, ກ່ອນຈະໄປແກ້ກໍຈະໄປວາງສິ່ງທີ່ຮູ້ກ່ອນ ໃຫ້ຮູ້ຂຶ້ນມາ. ຄວາມສູງວັດຖຸ 2 ຊັງຕີ ໃນນີ້ວັດຖຸ 2 ຊັງຕີນີ້ກໍຄື ອາຈານຈະໝາຍເປັນ AB ບາງຄົນອາດຈະໝາຍເປັນ Y ເນາະ, AB ນີ້ເທົ່າ 2 ຊັງຕີ. ບາດນີ້ ວັດຖຸຫັ້ນວາງຢູ່ຫ່າງຈາກເລນເປັນໄລຍະເນາະ 20 ຊັງຕີ, ເຊິ່ງເລນເປັນເລນສວດ 20 ຊັງຕີເປັນ S ເທົ່າ 20 ຊັງຕີ ແບບນີ້. ດຽວຂຽນຫົວໜ່ວຍໃຫ້ຫ່າງນິດໜຶ່ງເນາະ ເພື່ອຈະບໍ່ໄດ້ແບບຢູ່ຕິດກັນ ດຽວມັນງົງເປັນຕົວເລກອື່ນໄປ. ບາດນີ້ ຮູບທີ່ເກີດຂຶ້ນຢູ່ຫ່າງຈາກເລນຫັ້ນເປັນຮູບຈິງເດ້ເນາະ, ສະນັ້ນຮູບ S ເທົ່າ 50 ຊັງຕີ. ເພິ່ນໃຫ້ເຮົາຊອກຫາ ຊອກຫາຫຍັງ? ຄວາມສູງຂອງຮູບເນາະ ຄື A ຂີດ B ຂີດ ເທົ່າເທົ່າໃດ? ຊອກ ອັນນີ້ແມ່ນຕົວທີ່ເຮົາຕ້ອງການຊອກເນາະ. ໂອເຄ ສະນັ້ນຢູ່ໃນ ດຽວອາຈານຂີດກ່ອນເນາະ. ໂອເຄ ໄປບົດແກ້ຕໍ່ເລີຍບາດນີ້ນະ. ບົດແກ້ ດຽວນີ້ເຮົາມີສູດດຽວເນາະ ທີ່ຈະໄປຊອກຫາຄວາມສູງ ກໍຄືອີງຕາມສູດ, ອາຈານຈະອີງຕາມສູດເລີຍເນາະ ຫຼືວ່າຈະຂຽນວ່າຊອກຫາ A ຂີດ B ຂີດນີ້ ອີງໃສ່ສູດເນາະ ຫຼືວ່າອີງຕາມສູດກໍໄດ້. ເອົາ ອີງຕາມສູດ. ເຮົາກໍຈະຂຽນ ມີສູດ ສູດມັນຈະເປັນ K ເທົ່າໄປເນາະ A ຂີດ B ຂີດ ສ່ວນ AB ກໍເທົ່າໄປ S ຂີດ ສ່ວນ S ແບບນີ້ແຫຼະ. ແຕ່ K ເຮົາບໍ່ກ່ຽວລະ ເຮົາກໍຕັດເອົາແຕ່ອັນ A ຂີດ B ຂີດ ສ່ວນ AB ມາແກ້ເນາະ. ກໍຖອນ A ຂີດ B ຂີດ ສ່ວນ AB ເທົ່າ S ຂີດ ສ່ວນ S ແບບນີ້ ແລ້ວກໍເຮົາກໍຖອນອັນນ່າ A ຂີດ B ຂີດຫັ້ນແຫຼະເນາະ. ເຮົາຈະໄດ້ A ຂີດ B ຂີດເດີ ຖອນ A ຂີດ B ຂີດ ກໍຈະໄດ້ຢູ່ S ຂີດ ຄູນໃຫ້ກັບ AB ສ່ວນ S ແບບນີ້ເນາະ. ແທນຄ່າໄປເລີຍ S ຂີດແມ່ນ 20 ເນາະ ຄູນ AB AB ແມ່ນ 2 ສ່ວນ S ໂອ້ ຂໍອະໄພ S ຂີດແມ່ນ 50 ເນາະ S ຂີດ 50 S ຈຶ່ງແມ່ນ 20 ເນາະ ແບບນີ້. ດຽວນີ້ຕົວເລກທີ່ເຮົາຈະແກ້ໃນນີ້ແມ່ນ ເຮົາຈະຄູນແລ້ວຄ່ອຍມາຫານກໍໄດ້ເນາະ ຫຼືເຮົາຈະຄັດກໍໄດ້ເນາະ ແຕ່ວ່າອາຈານຈະຄູນຕາມຫຼັກການເລີຍ. A ຂີດ B ຂີດ ເວລານີ້ຈະໄດ້ຢູ່ 2 ຄູນ 50 ຈະເປັນ 100 ເນາະ ຫານໃຫ້ກັບ 20 100 ຫານ 20 ເຫຼືອ 5 ເນາະ ເຫຼືອ 5 5 ສັງຕີ A ຂີດ B ຂີດ ເວລານີ້ແມ່ນ 5 ສັງຕີ ຄືຄຳຕອບ. ສະນັ້ນ ຕາມຄຳຕອບເລີຍເນາະ ຄື 5 ສັງຕີແມ່ນຄຳຕອບທີ່ຖືກຕ້ອງຕາມທີ່ໝາຍມາແລ້ວເນາະ. ເຊິ່ງຂໍ້ອື່ນນີ້ ເທົ່າເຮົາບໍ່ແກ້ນີ້ ສຳລັບອາຈານ ຖ້າອາຈານບໍ່ແກ້ ອາຈານກໍເດົາບໍ່ໄດ້ວ່າຂໍ້ໃດເປັນຂໍ້ທີ່ແນ່ໃຈວ່າຈະຖືກເນາະ. ຫຼັງຈາກເຮົາແກ້ແລ້ວ ເຮົາຈຶ່ງຈະຮູ້ວ່າອັນໃດແມ່ນອັນທີ່ຖືກ. ເຮົາຕ້ອງໝັ້ນໃຈຕົວສຸກິໄລຂອງເຮົາແນ່ເນາະ. ໂອເຄ ສະນັ້ນຢູ່ໃນສອງຂໍ້ນີ້ກໍຈະໝົດຢູ່ປະມານນີ້.